ກ່ອນອື່ນເບິດເນາະ ກະຂອບໃຈທຸກຄົນເນາະ ທີ່ວ່າສະໜັບສະໜູນພຣີເຊັດຂອງ Around the World. ໃນຄລິບນີ້ເຮົາກະຊິມາສອນວິທີໃຊ້ພຣີເຊັດທີ່ວ່າ ຫຼັງຈາກທີ່ທຸກຄົນຊື້ໄປແລ້ວເນາະ ເຮົາຈະສົ່ງເປັນລິງໃຫ້ Google Drive ເນາະ ແລ້ວກະເຂົ້າມາ ຄັນໃຜທີ່ວ່າຊື້ເປັນເຊັດ ກໍຈະໄດ້ແບບຫຼາຍໆພຣີເຊັດແບບນີ້ເລີຍ ໄດ້ທຸກພຣີເຊັດເລີຍຂອງ Around the World ທີ່ວ່າອັບເດດປັດຈຸບັນ. ກະກ່ອນອື່ນເນາະ ເຮົາກະຕ້ອງດາວໂຫຼດເອົາພຣີເຊັດກ່ອນ ເອົາໄປໄວ້ຢູ່ໂທລະສັບເຮົາ ໂຕລ່າສຸດເນາະ ເຮົາເລືອກເອົາໂຕນີ້ເນາະ ສົມມຸດ ມັນເປັນໄຟລ໌ຄ່ອນຂ້າງໜັກໜ້ອຍໜຶ່ງເນາະ ຖ້າບ່ອນໜຶ່ງ. ໂອເຄເນາະ ຫຼັງຈາກດາວໂຫຼດແລ້ວ ມັນກະຊິແບບນີ້ເນາະ ຂຶ້ນແບບນີ້ວ່າດາວໂຫຼດແລ້ວ ແລ້ວເຮົາກໍຄລິກເຂົ້າໄປເລີຍ ເຂົ້າເບິ່ງຢູ່ແກລາຣີເນາະ ດາວໂຫຼດມາເນາະ ໄຟລ໌ກໍຈະເປັນຢູ່ແກລາຣີເຮົານີ້ ແລ້ວເຮົາກໍເລືອກໄປເປີດຢູ່ Lightroom ເນາະ ຄລິກປຸ່ມ ເລືອກເອົາ Lightroom ແຊໄປ Lightroom ປຶບ ມັນກໍຈະຂຶ້ນມາຈັ່ງຊີ້ເນາະ ກໍໃຫ້ເຮົາເລືອກສາມເມັດເທິງໆນີ້ ເລືອກວ່າ Create Preset ໃຫ້ເລືອກຕາມນີ້ເນາະ ເປັນສີຟ້ານີ້ ໃຫ້ຕິກຖືກ Light Color Effect Detail ແບບນີ້ເນາະ. ສົມມຸດວ່າເຮົາມາເຊບໄວ້ຢູ່ ສ້າງກຸ່ມໃໝ່ເນາະ ກໍໃສ່ຊື່ເນາະ ໃສ່ລາວກັນເນາະ ສະແດງລຽບຮ້ອຍເນາະ. ເຮົາກໍມາເບິ່ງຢູ່ນີ້ ພຣີເຊັດວ່າເຮົາມີບໍ່ ທີ່ເຮົາເຊບເມື່ອກີ້ນີ້ ເຮົາໃສ່ວ່າ Around ເນາະ ຊອກເບິ່ງ ນີ້ Around ເນາະ ຢູ່ນີ້ເນາະ ຂຶ້ນມາກໍມີຢູ່ນີ້ເນາະ. ຕົວຢ່າງ ລອງໃຊ້ກັບຮູບນີ້ເນາະ ເປີດຮູບໃໝ່ຂຶ້ນມາຢູ່ Lightroom ເລືອກພຣີເຊັດ ເລືອກບ່ອນທີ່ເຮົາເຊບກິນເນາະ ທີ່ວ່າ Around ເນາະ ເລືອກຕົວນີ້ ແລ້ວກໍຕິກໃສ່ເລີຍ ລອງໝາຍຖືກລຽບຮ້ອຍ ລອງເບິ່ງເນາະ ກ່ອນ before after before after ເນາະ. ເມື່ອຢາກເອົາໄປໃຊ້ກັບຮູບອື່ນ ເຮົາກໍຄລິກສາມເມັດຢູ່ເທິງນີ້ ແລ້ວກໍ copy ເລີຍກໍໄດ້ນີ້ copy setting ເລື່ອນເອົາມາໃສ່ກັບຮູບນີ້ ເຮົາກໍສາມເມັດ ແລ້ວກໍ paste setting ເນາະ ປຶບ ກໍມາ before after ກະມີແຕ່ເທົ່ານີ້ເນາະ. ຖ້າໃຜມີຫຍັງບໍ່ເຂົ້າໃຈບ່ອນໃດກໍສາມາດແຊັດມາຖາມໄດ້.